ໜຶ່ງ ສອງ ສາມ ແອັກຊັນ. ສະບາຍດີ, ມື້ນີ້ຈະມາສອນການດາວໂຫຼດແອັບຄາຍມາສເຕີ ແບບບໍ່ມີລາຍນາມ ແລ້ວກະບໍ່ມີລາຍນາມ ແລ້ວກະບໍ່ຕ້ອງເສຍເງິນລາຍເດືອນ ແລ້ວກະບໍ່ຕ້ອງເສຍເງິນປະຈຳປີ, ສາມາດລົບລາຍນາມ, ສາມາດເຂົ້າເຖິງຟີເຈີ, ສາມາດເຂົ້າເຖິງດົນຕີປະກອບວິດີໂອ ຫຼືວ່າຊາວຕ່າງໆ ທີ່ມີຢູ່ໃນແອັບຄາຍມາສເຕີໄດ້ແບບຖາວອນ, ແບບບໍ່ຕ້ອງເສຍເງິນລາຍເດືອນ, ແບບບໍ່ຕ້ອງເສຍເງິນປະຈຳປີ. ແຕ່ຕ້ອງຂໍບອກກ່ອນວ່າວິທີນີ້ເປັນ ແອັບນີ້ເປັນແອັບເຖື່ອນ ແບບເປັນແອັບຄາຍມາສເຕີເຖື່ອນ, ເປັນແອັບທີ່ເຖື່ອນ ບໍ່ສາມາດດາວໂຫຼດໄດ້ຈາກແອັບເພລສໂຕ ຫຼືວ່າແອັບສໂຕ ທີ່ອັນໂຫຼດຢູ່ໃນໄອໂຟນ ຫຼືແອນດຣອຍເນາະ. ໂຕນີ້ແມ່ນໂຫຼດຢູ່ໃນກູເກີນ ແລ້ວດຽວຈະຖິ້ມລິງດາວໂຫຼດໃຫ້ຢູ່ໃນໃຕ້ຄລິບເດີ. ກ່ອນອື່ນເຮົາໄປໂຫຼດກັນເລີຍເນາະ. ນີ້ເດ້ ເຂົ້າໄປກູເກີນ ສາມາດວາງລິງໄວ້ນີ້. ກໍຂ້ອຍກັອບລິງມາແລ້ວເນາະ, ມີແຕ່ວາງເຂົ້າໄປແລ້ວ, ດຽວຈະວາງຢູ່ໃຕ້ຄລິບໃຫ້ເດີ. ເນັດຊ້າ. ໂອ້ ຮ້ອນ. ເຂົ້າໄປແລ້ວ, ຫຼັງຈາກເຂົ້າໄປຈັ່ງຊີ້ແລ້ວແມ່ນໃຫ້ກົດດາວໂຫຼດເລີຍ ໂຕນີ້ເດີ 21.25 ເມກ. ໂຫຼດໜ້ອຍໜຶ່ງກໍໄດ້. ຫຼັງຈາກທີ່ເຂົ້າໄປຈັ່ງຊີ້ແລ້ວແມ່ນເຮົາໄປດາວໂຫຼດເລີຍເນາະ. ຂໍບອກອີກເທື່ອໜຶ່ງວ່າແອັບນີ້ເປັນແອັບເຖື່ອນ, ຖ້າໃຜທີ່ບໍ່ຕ້ອງການແອັບເຖື່ອນແມ່ນໃຫ້ໄປດາວໂຫຼດຢູ່ເພລສໂຕເລີຍ, ໂຕນັ້ນແມ່ນບໍ່ແມ່ນແອັບເຖື່ອນ ແຕ່ວ່າເສຍເງິນລາຍເດືອນ ແລ້ວກະຖ້າເຮົາຢາກເລືອກເສຍປະຈຳປີກໍໄດ້. ຖ້າວ່າບໍ່ເສຍຈັ່ງຊັ້ນ ເຂົາຈະໃຫ້ທົດລອງໃຊ້ແບບ 15 ວັນ ຫຼືວ່າເດືອນໜຶ່ງປະມານນັ້ນແຫຼະ. ຫຼັງຈາກໃຜທີ່ເຂົ້າໄປດາວໂຫຼດໄດ້ແລ້ວແມ່ນເຂົ້າໄປຕິດຕັ້ງເລີຍເນາະ. ອັນນີ້ຂ້ອຍເຂົ້າໄປ ຂ້ອຍຕິດຕັ້ງແລ້ວ, ຕອນນີ້ມັນຈະດາວໂຫຼດບໍ່ໄດ້. ມັນດາວໂຫຼດໄດ້ບໍ່? ແມ່ນແຫຼະ ດາວໂຫຼດບໍ່ໄດ້ແລ້ວ. ຂ້ອຍຕິດຕັ້ງແລ້ວ. ກ່ອນຈະດາວໂຫຼດໂຕນີ້ໄດ້ ຂໍບອກກ່ອນວ່າໃຜທີ່ມີແອັບຄາຍມາສເຕີທີ່ໂຫຼດຈາກເພລສໂຕ ແມ່ນໃຫ້ລົບຖິ້ມຊະກ່ອນ ແລ້ວຈຶ່ງເຂົ້າມາໂຫຼດໂຕນີ້ໄດ້. ຖ້າວ່າມີໂຕນັ້ນແລ້ວ ເຂົາຈະຂຽນວ່າບໍ່ສາມາດດາວໂຫຼດໄດ້ ເພາະວ່າເຮົາມີແອັບໂຕທີ່ເປັນຂອງແທ້ມາແລ້ວ, ໂຕນີ້ມັນຂອງປອມ ແຕ່ວ່າເຮັດວຽກຄືກັນເລີຍ. ສາມາດເຂົ້າເຖິງ, ສາມາດຕັດຕໍ່ວິດີໂອ, ສາມາດໃສ່ອິນໂທຣ, ສາມາດໃຊ້ໄດ້ທຸກຢ່າງຄືກັນເລີຍ, ແຕ່ວ່າມັນເປັນແອັບເຖື່ອນ, ມີແຕ່ເທົ່ານັ້ນແຫຼະ. ໂຕນີ້ເຮົາອອກກ່ອນ. ດາວໂຫຼດ, ຫຼັງຈາກດາວໂຫຼດໄດ້ແລ້ວ ເຮົາແມ່ນເຂົ້າໄປຕິດຕັ້ງເລີຍເດີ. ເຂົ້າໄປຕິດຕັ້ງເລີຍ. ຫຼັງຈາກດາວໂຫຼດແລ້ວ ມັນຈະເຂົ້າມາຢູ່ໂຕດາວໂຫຼດ, ເຂົ້າໃນຊ່ອງໂຕດາວໂຫຼດນີ້. ນີ້ ແອັບມັນຈະມາຢູ່ໂຕນີ້ນະ. ຢູ່ໂຕນີ້ແຫຼະ. ຫຼັງຈາກນັ້ນໃຫ້ເຂົ້າຄລິກເຂົ້າໄປຕິດຕັ້ງເລີຍ. ເຂົ້າໄປຕິດຕັ້ງ ແອັບມັນຈະເປັນຈັ່ງຊີ້ເລີຍນີ້, ແອັບເປັນຈັ່ງຊີ້ ຈິ້ມເຂົ້າໄປເລີຍ. ໂອ້ ຮ້ອນ. ຫຼັງຈາກເຂົ້າໄປຕິດຕັ້ງແລ້ວນີ້ແມ່ນກົດເຂົ້າໄປ, ແມ່ນຢູ່ນີ້ ຄັນເຮົາຕິດຕັ້ງທຳອິດຢູ່ນີ້ ເຂົາຈະຂຽນຄືວ່າຕ້ອງການໃຫ້ອະນຸຍາດບໍ່, ເຮົາກົດອະນຸຍາດໄປເລີຍ. ແລະບອກອີກເທື່ອໜຶ່ງເດີ ຖ້າໃຜໃຊ້ແບບ ອັນນີ້ຂ້ອຍໃຊ້ແບບເຣັດມີໂນ້ດ 7 ເນາະ, ຫຼັງຈາກທີ່ເຮົາໂຫຼດມາແລ້ວ ເຮົາຕ້ອງໄດ້ແຕກໄຟລ໌, ແຕກໄຟລ໌ຄ້າຍໆກັບຢູ່ຄອມເນາະ, ຄ້າຍໆກັບເຮົາໂຫຼດໂປຣແກຣມອີ່ຫຍັງມາ ເຮົາຢູ່ນຳຄອມ ເຮົາແຕກໄຟລ໌, ແຕກໄຟລ໌ແລ້ວຈຶ່ງຕິດຕັ້ງໄດ້ເນາະ. ສະເພາະໃຜໃຊ້ເຣັດມີໂນ້ດ 7 ເນາະ ຫຼືອາດຈະເປັນຕະກຸນຊຽວມີບໍ່ ກໍບໍ່ຮູ້ຄືກັນ. ພວກໂອບໂປ ວີໂວ ຫົວເວີຍ ພວກນັ້ນຊິໄດ້ແຕກໄຟລ໌ບໍ່ ກໍບໍ່ຮູ້. ແຕ່ວ່າສະເພາະມັນ ໂຕນີ້ຂ້ອຍໃຊ້ເຣັດມີໂນ້ດ 7 ມັນຈະໂຫຼດມາແລ້ວຕ້ອງໄດ້ແຕກໄຟລ໌, ແຕກໄຟລ໌ແລ້ວຈຶ່ງສາມາດຕິດຕັ້ງໄດ້ເນາະ. ຫຼັງຈາກເຮົາກົດເຂົ້າມາຕິດຕັ້ງໄວ້ແລ້ວ ໃຫ້ກົດອະນຸຍາດເຂົ້າໄປເລີຍ ແລ້ວກໍກົດໂຕນີ້ເລີຍ, ກົດໂຕເລກບວກນີ້ເນາະ, ກົດໂຕນີ້ນີ້, ກົດໂຕນີ້ ໂຕນີ້ ກົດໄປເລີຍ, ຈິ້ມເຂົ້າໄປເລີຍ. ຫຼັງ ງຈາກນັ້ນກົດໂຄງການວາງຕົວນີ້ ໂຄງການວາງ ປັບ. ຫຼັງຈາກທີ່ເຮົາໂຫຼດມາແລ້ວແມ່ນໃຫ້ຈັ່ງຊີ້ເດ້ ຫຼັງຈາກທີ່ເຮົາໂຫຼດເຂົ້າມາແລ້ວ ຈະເຫັນຈັ່ງຊີ້ ສາມາດເຂົ້າເຖິງຟີເຈີ ສາມາດຕັດຕໍ່ວິດີໂອໄດ້ ແລະ ບໍ່ມີລາຍນ້ຳ ແບບບໍ່ໄດ້ເສຍເງິນ. ຖ້າຫາກວ່າເຮົາໂຫຼດຈາກ Play Store ມາ ເຮົາຈະໄດ້ເສຍເງິນ ແລ້ວກະຈຶ່ງສາມາດລົບລາຍນ້ຳໄດ້. ຕົວນີ້ແມ່ນໂຫຼດເຂົ້າມາຕິດຕັ້ງ ແລ້ວກໍກົດອະນຸຍາດເຂົ້າໄປແລ້ວ ສາມາດຕັດຕໍ່ວິດີໂອ ແລະ ສາມາດເຂົ້າເຖິງຟີເຈີຕ່າງໆໄດ້ແບບສະບາຍເລີຍ ບໍ່ມີລາຍນ້ຳ. ແຕ່ຖ້າໂຕທີ່ຖືກຕ້ອງ ໂຕທີ່ບໍ່ແມ່ນຂອງເຖື່ອນ ໂຕນີ້ແມ່ນຂອງເຖື່ອນ ຢ້ຳວ່າແມ່ນຂອງເຖື່ອນເດີ. ຖ້າໃຜຈິງຈັງກ່ຽວກັບການເຂົ້າເຖິງຂໍ້ມູນສ່ວນຕົວອັນນັ້ນນີ້ ແມ່ນວ່າແນະນຳໃຫ້ໂຫຼດແບບທາງ Play Store ແຕ່ວ່າຕ້ອງໄດ້ເສຍເງິນລາຍເດືອນ ຫຼືເງິນແບບລາຍປີ ຈຶ່ງສາມາດລົບລາຍນ້ຳ. ຫຼັງຈາກໂຫຼດມາແລ້ວ ເຮົາຕັດຕໍ່ວິດີໂອເບິ່ງ ຈະເຂົ້າລອງໃຫ້ເບິ່ງວ່າເຮົາສາມາດເຂົ້າເຖິງວິດີໂອຕ່າງໆໄດ້ບໍ່ນີ້. ໄດ້ເນາະ ໄດ້ແບບສະບາຍເລີຍແຫຼະ. ເຮົາເອົາວິດີໂອເຂົ້າມາເລີຍ ຕົວໃດເນາະ ແຄມເມຣາ ເອົາໄປຂຸດ ເອົາໄປຫາໜໍ່ເນາະ ຕົວນີ້ ໄປຫາໜໍ່ບ້ານນີ້ ຕົວນີ້ນະ ເບິ່ງເດີ ວ່າມັນສາມາດນັ້ນໄດ້ບໍ່. ເຂົ້າເຖິງຟີເຈີຕ່າງໆໄດ້ ສາມາດເຂົ້າເຖິງເອຟເຟັກ ສາມາດເຂົ້າເຖິງດົນຕີປະກອບນັ້ນນະ ພວກນັ້ນນະ ໄດ້ເລີຍ. ເບິ່ງເຂົ້າອອດິໂອ ເຂົ້າໄປ ນີ້ເຫັນບໍ່? ຫຼັງຈາກນັ້ນກົດ ຢາກຮູ້ວ່າມັນເຂົ້າເຖິງໄດ້ບໍ່ ກົດຕົວນີ້ ກົດໂຕທີ່ເປັນຮູບບ້ານ ຈິດໆ ຕົວນີ້ກົດເຂົ້າໄປເລີຍ. ເນັດຊ້າເນາະ ຖ້າໜ້ອຍໜຶ່ງ. ສາມາດເຂົ້າເຖິງມິວສິກ ຊາວ ຊາວກໍເຂົ້າໄດ້ຄືກັນ. ຊາວ ຮອດ ສາມາດໂຫຼດໄດ້ແບບສະບາຍ. ເຮົາສາມາດໂຫຼດໄດ້ແບບສະບາຍເລີຍ. ກົດຕົວນີ້ ກົດແລ້ວໂຫຼດ ຕົວນີ້ ຕົວນີ້ ກົດແລ້ວໂຫຼດເລີຍ. ແລ້ວກໍສາມາດນຳມາໃສ່ໃນຄລິບວິດີໂອຂອງເຮົາ ເພື່ອອັບລົງ YouTube ຫຼື Facebook ໄດ້ເດ້. ຖ້າວ່າໂຕເປັນແອັບ ຕົວເຮົາໂຫຼດມາຈາກ Play Store ຈະແມ່ນບໍ່ສາມາດມາໃຊ້ໄດ້ ຕົວນັ້ນບໍ່ສາມາດນຳມາໃຊ້ໄດ້ ເພາະເຮົາຕ້ອງໄດ້ເສຍເງິນໃຫ້ເຂົາ ຈຶ່ງສາມາດໂຫຼດມາໄດ້ ໂຕທີ່ເຂົາຂຽນພຣີມຽມໃສ່ຈັ່ງຊີ້ນະ ແບບຈັ່ງຊີ້ນະ ແບບຕົວນີ້ ຫຼືຕົວນີ້ ຕົວນີ້ເຮົາ ຄັນເຂົາຂຽນຈັ່ງຊີ້ ເຮົາສາມາດເສຍເງິນໃຫ້ເຂົາ ຈຶ່ງສາມາດໂຫຼດມານຳໃຊ້ໄດ້. ອັນຖ້າເຂົາຂຽນພຣີມຽມໃສ່ ຖ້າເປັນແອັບແບບໂຫຼດໃນ Play Store ແອັບຕົວນີ້ແມ່ນສາມາດໂຫຼດມາລະໃຊ້ໄດ້ແບບສະບາຍເລີຍ ຕົວນີ້ ຕົວນີ້ເນາະ ຕົວພຣີມຽມເຂົາຂຽນຈັ່ງຊີ້ນະ. ເຮົາເບິ່ງໂຕທີ່ເຮົາໂຫຼດເມື່ອກີ້ ອອກໄປ ເພງທີ່ເຮົາໂຫຼດມາ ຕົວໃດເນາະ ນີ້ຫວາ ຕັ້ງເບິ່ງກ່ອນ. ແມ່ນແຫຼະ ຕົວນີ້ແຫຼະ ຕົວທີ່ເຮົາໂຫຼດມາເມື່ອກີ້. ຄັນເຮົາຢາກເອົາໄປໃສ່ວິດຄລິບ ເຮົາຈິ້ມໄປເລີຍ ບ່ວງນີ້ເດີ ຈິ້ມໄປເລີຍ ກະເລີຍບ່ວງຕົວນີ້ ຈິ້ມໄປເລີຍ ແລ້ວກົດທູບໄປ ຕັດໃຫ້ມັນສັ້ນສ່ຳກັບວິດີໂອ ຄລິກເຂົ້າໄປ ແລ້ວກະກົດຕົວນີ້ ຕົວທີ່ເປັນກັນໄກເນາະ ກັນໄກຕັດ ຕັດ ຕັດ ຕັດໃຫ້ໃຫຍ່ ເກັບເຂົ້າໄປ ແລ້ວກໍຕັດດ້ານຂວາ ຕັດດ້ານຂວາຂອງຕົວອ່ານ ຕົວອ່ານເປັນຕົວສີແດງນີ້ນະ ຕົວອ່ານເປັນຕົວສີແດງ. ດຽວຈະມາອະທິບາຍອີກເທື່ອໜຶ່ງ ຈະມາສອນອີກເທື່ອໜຶ່ງ ວິທີການຕັດຕໍ່ວິດີໂອ ໃສ່ເອຟເຟັກ ໃສ່ອັນນັ້ນອັນນີ້ເນາະ ແລ້ວຈະມາສອນອີກເທື່ອໜຶ່ງ. ຕົວນີ້ຄ່າວໆ ວ່າໃຊ້ໄດ້ບໍ່ ແລ້ວກົດທູບໄປຕັ້ງໄດ້ ນີ້ເຫັນບໍ່ ໄດ້. ມື້ນີ້ໄປລະ ໃຜເຂົ້າມາແລ້ວກໍຢ່າລືມກົດໄລ ແລະ ກົດຕິດຕາມໃຫ້ເດີ ເພາະວ່າຫາກໍເປີດຊ່ອງໃໝ່ ຫາກໍເປີດເຮັດຢູທູບໃໝ່. ຄລິບນີ້ເປັນຄລິບແລກ ເປັນຄລິບທຳອິດ. ກົດຕິດຕາມ ກົດໄລ ເປັນກຳລັງໃຈໃຫ້ກັນ ແລ້ວກໍຢ່າລືມຄອມເມັນ ເພື່ອວ່າຢາກໃຫ້ສອນເຮັດອີ່ຫຍັງກ່ຽວກັບ ການຕັດຕໍ່ວິດີໂອໂດຍ KineMaster ເນາະ ໂຕນີ້ເນາະ. ຄອມເມັນເຂົ້າມາແລ້ວຈະມາສອນທຳຄລິບ ເຮັດຄລິບແບບນີ້ ສອນການຕັດຕໍ່ວິດີໂອແບບນີ້ແຫຼະ. ໃຜຢາກໃຫ້ຕັດເຮັດແນວໃດກໍຄອມເມັນຢູ່ລ່າງຄລິບເນາະ. ແລ້ວກໍຢ່າລືມລິ້ງເຂົ້າໂຫຼດແອັບໂຕນີ້ແມ່ນຢູ່ ແລ້ວຈະຖິ້ມໄວ້ ແລ້ວຈະເຂົ້າມາເຊີຢູ່ໃຫ້ໃຕ້ຄລິບ ຢູ່ຄຳອະທິບາຍ ກົດເຂົ້າໄປເພື່ອດາວໂຫຼດເນາະ. ໄປລະມື້ນີ້ ບາຍບາຍ.